ປັນຫຍັງ. ອ້າຍປອນເອີຍ ອ້າຍຫັ້ນນະ ກິນແຕ່ແນວສ່ຽງໆແນວນີ້ນະ ບໍ່ຢ້ານຕິດພະຍາດແດ່ຫວາ? ມັນຊິມີພະຍາດອີ່ຫຍັງ? ເປັດອ້າຍກະລ້ຽງເອົາເອງ ເລືອດແປງອ້າຍກະເຮັດເອົາເອງ. ນ້ອງກໍຮູ້ຕົວະ ເປັດອ້າຍແຕ່ລະໂຕມີໂຕແຂງແຮງ ມັນຊິເປັນພະຍາດໄດ້ຈັ່ງໃດ? ພະຍາດຫັ້ນນະ ມັນບໍ່ໄດ້ຍ່າງມາໂຢງໆໃຫ້ອ້າຍເຫັນດອກ. ໂດຍສະເພາະແມ່ນເປັດທີ່ຕິດພະຍາດນີ້ ບໍ່ໄດ້ສະແດງອາການຄືໄກ່ ຫຼືວ່າສັດອື່ນໆ. ໂອ້ຍ ເຊົາໆໆ ສູເວົ້າຫຼາຍເລື່ອງພະຍາດຫັ້ນ ມື້ແລງຊິກິນເຂົ້າບໍ່ແຊບນີ້. ວຽງຄຳ ຄົວເປັດຊ່ອຍພໍ່ແລ້ວ ໄປລ້າງມີໃສ່ສະບູເດີ. ໂດຍ. ໃຜວ່າມັນບໍ່ແຊບອະ? ມັນກໍແຊບປານນີ້ແລ້ວ. ຄັກເວີຍ ສີມືພໍ່ລູກອ່ອນນີ້. ມື້ໜ້າໄປເຮັດໃຫ້ກິນຢູ່ເຮືອນນະ ຊິຂ້າເປັດໂຕໃຫຍ່ໆເລີຍ. ຄັກຫຼາຍ ຄັກຫຼາຍ. ເອົາ ທຸກຄົນຕາມສະບາຍໂລດເດີ ມີຫຍັງກໍກິນຊີ້ແຫຼະ. ຫຼືວ່າພໍ່ບໍ່ມັກບໍ່ເລືອດແປງນີ້? ເອີ ພໍ່ກໍຫັກມັກຢູ່ດອກ ແຕ່ວ່າດຽວນີ້ມັນກໍ ເຮັດໃຫ້ສຸກສາກ່ອນຈຶ່ງຄ່ອຍກິນ ຄັນຖ້າວ່າມັກແທ້ກໍໄດ້. ວັນດີ ລູກຄືເວົ້າແນວນັ້ນ? ເລືອດແປງເພິ່ນຊິໄປເຮັດສຸກລູກ ຄັນລູກບໍ່ມັກລູກກໍບໍ່ຕ້ອງກິນ ເວົ້າໃຫ້ອ້າຍແບບນັ້ນ. ແມ່ຕູ້. ສຸຄູບອກບໍ່ໃຫ້ກິນແນວດິບ ສຸຄູເປັນຫ່ວງພໍ່. ໂອ້ ເປັນຫຍັງນັ້ນ? ເປັນຫຍັງ? ເອົາເລີຍ ເອົານ້ຳໃຫ້ລາວກິນໄວ້. ໂອ້ຍ ອ້າຍນີ້ກໍໄດ້ ອັນມັນຮ້ອນເຈົ້າກໍເປົ່າກັນຕົວະ. ມັນບໍ່ແມ່ນຮ້ອນ ມັນມີຄວາມຮູ້ສຶກ. ໄປຮູ້ສຶກຫຍັງອີກບັດນີ້? ຮູ້ສຶກວ່າຊິໄດ້ກິນຕ່ອນ. ເຄີຍໄດ້ຍິນບໍ່ ເພິ່ນເວົ້າວ່າ ຄັນບໍ່ຮັກກໍບໍ່ຫ່ວງ ຄັນຫ່ວງກໍໝາຍຄວາມວ່າຮັກ. ຄັນຮັກກັນສອງຄົນໄດ້ແຕ່ງງານກັນ ເຮົາກໍໄປເປັນແຂກ ມັນກໍໄດ້ກິນຕ່ອນຊະຕົວະ. ແມ່ນອີ່ຫຼີຫວາ? ໂອ້ຍ ໂອ້ ຈະໄດ້ກິນຕ່ອນໃໝ່ໆນີ້ຕິ. ຢາກກິນ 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 ຢາກຂາຍ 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 ເປັດໄກ່ຕາຍໃຫ້ເອົາໄປຝັງ ເປັດໄກ່ຕາຍໃຫ້ເອົາໄປຝັງ. ຫຼາຍ ເອົ້າ ຮອດໂມງເລີກຊ້ຳບາດນີ້ ພວກເຮົາຮ້ອງເພງບໍ່ຈົບຊ້ຳ. ຢ່າລືມ ເວລາຢູ່ບ້ານຈັບເປັດຈັບໄກ່ແລ້ວ ຕ້ອງລ້າງມືໃສ່ສະບູທຸກໆຄັ້ງ.